ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ແສງສະເດັດ ພົມມະສັກ ທຳໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ພິທີເປີດນຳໃຊ້ຂົວຈົມຮູບແບບຝາຍນ້ຳລົ້ນ ຈຸດທຳອິດຫ້ວຍຂະໝວນ ເມືອງສຸຂຸມາ. ພິທີເປີດນຳໃຊ້ຂົວຈົມຮູບແບບຝາຍນ້ຳລົ້ນແຫ່ງທຳອິດຢູ່ທີ່ຈຸດຫ້ວຍຂະໝວນຂອງເມືອງສຸຂຸມາ ເສັ້ນທາງບ້ານສຸຂຸມາຫາບ້ານລາດ ໄດ້ຈັດຂຶ້ນໃນວັນທີ 30 ເມສານີ້. ໃຫ້ກຽດເຂົ້າຮ່ວມເປັນປະທານ ແລະ ກ່າວເປີດພິທີຂອງທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງສຸຂຸມາ, ທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ມີຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ມີການນຳຂອງແຂວງ ແລະ ເມືອງ, ປະທານຄະນະກຳມະການປົກຄອງຕາແສງ, ມີພະສົງ ແລະ ອົງການປົກຄອງບ້ານ, ການຈັດຕັ້ງບ້ານອ້ອມຂ້າງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ພອນພິລຸນ ນໍລະສິນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານໂຄງການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນ ຂ້າມຫ້ວຍຂະໝວນ ເສັ້ນທາງບ້ານສຸຂຸມາຫາບ້ານລາດ ໃຫ້ຮູ້ວ່າ ການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນ ຂ້າມຫ້ວຍຂະໝວນ ເສັ້ນທາງບ້ານສຸຂຸມາຫາບ້ານລາດ ແມ່ນໄດ້ລົງມືກໍ່ສ້າງມາແຕ່ວັນທີ 16 ມີນາ ແລະ ໄດ້ຮັບຜົນສຳເລັດໃນວັນທີ 8 ເມສາ ຕາມແຜນການ. ການກໍ່ສ້າງຂົວດັ່ງກ່າວແມ່ນຄະນະພັກອົງການປົກຄອງເມືອງ ໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ໂດຍສົມທົບກັບອົງການພຸດທະສາສະໜາສຳພັນລາວປະຈຳເມືອງ ເປັນເຈົ້າການໃນການນຳພາກໍ່ສ້າງ. ຍ້ອນຄວາມເປັນເອກະພາບຢ່າງພ້ອມພຽງຂອງພະນັກງານ, ລັດຖະກອນອ້ອມຂ້າງເມືອງ, ຜູ້ປະກອບການ, ນັກທຸລະກິດ, ປະຊາຊົນຊາວເມືອງສຸຂຸມາ ທັງພາຍໃນ ແລະ ຕ່າງປະເທດ ໄດ້ປະກອບສ່ວນສົມທົບທຶນໃຫ້ການສະໜັບສະໜູນ. ເຊິ່ງຂົວດັ່ງກ່າວແມ່ນມີຄວາມຍາວທັງໝົດ 48 ແມັດ, ກວ້າງ 5 ແມັດ, ລວມມູນຄ່າການກໍ່ສ້າງແມ່ນ 1 ຕື້ 110 ລ້ານກວ່າກີບ. ສຳລັບແຮງງານໃນການກໍ່ສ້າງແມ່ນໄດ້ລະດົມແຮງງານປະຊາຊົນໃນສີ່ບ້ານ ກໍຄື ບ້ານສຸຂຸມາ, ບ້ານລາດ, ບ້ານໂພນ ແລະ ບ້ານຜັກຕົບ. ໃນພິທີ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງ ແລະ ປະຊາຊົນທີ່ມີຄວາມສາມັກຄີເປັນປຶກແຜ່ນ, ມີຄວາມເອົາໃຈໃສ່ໃນການສ້າງສາພັດທະນາບ້ານຂອງຕົນຢ່າງຕັ້ງໜ້າ ແລະ ທ່ານກໍຍັງໄດ້ຮຽກຮ້ອງມາຍັງການຈັດຕັ້ງ ແລະ ປະຊາຊົນພາຍໃນບ້ານ ໃຫ້ພ້ອມກັນປົກປັກຮັກສາຂົວ ແລະ ເສັ້ນທາງພາຍໃນບ້ານຂອງຕົນດ້ວຍຄວາມເອົາໃຈໃສ່ ເພື່ອເຮັດໃຫ້ການນຳໃຊ້ຂົວແຫ່ງນີ້ໄດ້ຍາວນານ ແລະ ເກີດປະໂຫຍດສູງສຸດຕໍ່ຊຸມຊົນ. ໂອກາດດຽວກັນນີ້ ທ່ານກໍຍັງໄດ້ມອບເງິນຈຳນວນ 200 ລ້ານກີບ ເພື່ອປະກອບສ່ວນສົມທົບທຶນຮອນໃນການກໍ່ສ້າງຂົວຈົມຮູບແບບຝາຍນ້ຳລົ້ນໃນຄັ້ງນີ້ ແລະ ກໍໄດ້ມີການທຳພິທີທາງສາສະໜາຈາກພະສົງ ເພື່ອຄວາມເປັນສິລິມົງຄຸນ. ຕອນທ້າຍຂອງພິທີ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກໍຍັງໄດ້ຕັດແຖບຜ້າ ແລະ ລັ່ນຂ້ອງເກົ້າບາດ ເພື່ອຢັ້ງຢືນການເປີດນຳໃຊ້ຂົວຈົມຮູບແບບຝາຍນ້ຳລົ້ນຢ່າງເປັນທາງການ.